ສະບາຍດີອີກຄັ້ງເນາະ, ວັນນີ້ເຮົາມາແກ້ຂໍ້ນີ້. ຂໍ້ ກ ໃຫ້ a ເທົ່າຊິນກຳລັງລົບໜຶ່ງຂອງໜຶ່ງສ່ວນສອງ ຫຼືວ່າອາກຊິນສ່ວນສອງ ອາກຊິນໜຶ່ງສ່ວນສອງນະ. ຈົ່ງຄິດໄລ່ໂກສ a ແລະ ຕາງ a ເຊິ່ງວ່າ a ເທົ່າອາກຊິນໜຶ່ງສ່ວນສອງ. ຂໍ້ ຂ ຈົ່ງພິສູດວ່າຕາງກຳລັງລົບໜຶ່ງຂອງໜຶ່ງສ່ວນສາມ ບວກໃຫ້ຕາງກຳລັງລົບໜຶ່ງຂອງໜຶ່ງສ່ວນສອງ ເທົ່າກັບປີສ່ວນສີ່. ເຮົາມາເບິ່ງບົດແກ້ເລີຍເນາະ, ບົດແກ້. ຂໍ້ ກ ມີ a ນີ້ເທົ່າກັບອາກຊິນໜຶ່ງສ່ວນສອງ ອາກຊິນໜຶ່ງສ່ວນສອງ ຫຼືວ່າຊິນກຳລັງລົບໜຶ່ງຂອງໜຶ່ງສ່ວນສອງ ໃຫ້ຖອນໄດ້ຊິນຂອງມຸມ a ນີ້ເທົ່າກັບໜຶ່ງສ່ວນສອງ. ແລ້ວເມື່ອເຮົາໄດ້ຊິນຂອງມຸມ a ເທົ່າໜຶ່ງສ່ວນສອງແລ້ວ ເຮົາຈະມາແຕ້ມຮູບສາມແຈ ຫຼືວ່າເຮົາຈະມາໃຊ້ຫຼັກເກນຂອງຕຳລາຊິນ ຕຳລາໂກດ ຕາງນັ້ນກໍໄດ້. ແລ້ວຕອນນີ້ເຮົາມາໃຊ້ຮູບສາມແຈເລີຍເນາະ. ຮູບສາມແຈສາກ ມີມຸມ a ແລ້ວຊິນຈະເທົ່າກັບຂ້າງນີ້ມາສ່ວນຂ້າງນີ້ ແລ້ວໄດ້ໜຶ່ງສ່ວນສອງ ກໍສະແດງວ່ານີ້ເປັນໜຶ່ງ ນີ້ເປັນສອງ. ແລ້ວຫຼັກເກນຂອງຮູບສາມແຈ ຂ້າງນີ້ກຳລັງສອງຈະເທົ່າກັບຂ້າງນີ້ກຳລັງສອງມາລົບຂ້າງນີ້ກຳລັງສອງເນາະ. ແລ້ວກໍເມື່ອເຮົາຖອນຂ້າງນີ້ກໍຄືຮາກຂັ້ນສອງຂອງຂ້າງນີ້ກຳລັງສອງລົບໃຫ້ຂ້າງນີ້ກຳລັງສອງ ກໍຄືຮາກຂັ້ນສອງຂອງຂ້າງນີ້ກຳລັງສອງ ຄືສອງກຳລັງສອງ ລົບໜຶ່ງກຳລັງສອງ ຈະເທົ່າກັບຮາກຂັ້ນສອງຂອງສີ່ລົບໜຶ່ງ ຮາກຂັ້ນສອງສາມ. ອັນນີ້ມັນຈະເປັນຮາກຂັ້ນສອງຂອງສາມ ນະ ຈະຖອນໄດ້ໂກດຂອງມຸມ a ນີ້ ມັນຈະເທົ່າກັບຂ້າງນີ້ມາສ່ວນຂ້າງນີ້ ຮາກຂັ້ນສອງຂອງສາມ ສ່ວນໃຫ້ສອງ. ແລ້ວເມື່ອເຮົາໄດ້ຊິນ a ເທົ່າໜຶ່ງສ່ວນສອງ ໂກສ a ເທົ່າຮາກຂັ້ນສອງຂອງສາມສ່ວນສອງ ຕາງ ເຮົາຈະໄດ້ຕາງ ຊຶ່ງຕາງຂອງມຸມ a ນີ້ມັນຈະເທົ່າ ຈາກສູດເຮົາມີຕາງມຸມ a ເທົ່າກັບຕາງຂອງ ບໍ່ແມ່ນນະ ເທົ່າກັບຊິນຂອງມຸມ a ສ່ວນໂກສຂອງມຸມ a ຊຶ່ງມັນຈະເທົ່າກັບໜຶ່ງສ່ວນສອງ ສ່ວນຮາກຂັ້ນສອງຂອງສາມສ່ວນສອງ. ແລ້ວເອົາຕົວນອກຂອງຕົວນອກ ຕົວໃນມາຄູນຕົວໃນ ກໍຄືສອງສ່ວນສອງຄູນຮາກຂັ້ນສອງຂອງສາມ ສອງຄູນໜຶ່ງເປັນສອງ ຮາກຂັ້ນສອງສາມຄູນສອງເປັນສອງ ຮາກຂັ້ນສອງສາມ. ອັນນີ້ສອງກັບສອງມັນຫານກັນ ເຮົາຈະໄດ້ຮາກຂັ້ນສອງຂອງສາມສ່ວນສາມ. ນີ້ຄືຕາງຂອງມຸມ a. ແລ້ວຂໍ້ ຂ ຈົ່ງພິສູດວ່າ ອາກຕາງໜຶ່ງສ່ວນສາມບວກອາກຕາງໜຶ່ງສ່ວນສອງເທົ່າປີສ່ວນສີ່. ອາກຕາງໜຶ່ງສ່ວນສາມບວກອາກຕາງໜຶ່ງສ່ວນສອງ ເທົ່າ P ສ່ວນສີ່. ເຮົາວາງ A ເທົ່າກັບອາກຕາງໜຶ່ງສ່ວນສາມ ຈະຖອນໄດ້ຕາງມຸມ A ນີ້ເທົ່າກັບໜຶ່ງສ່ວນສາມ ແລ້ວກໍ B ເທົ່າກັບອາກຕາງໜຶ່ງສ່ວນສອງ ຖອນຕາງມຸມ B ນີ້ເທົ່າກັບໜຶ່ງສ່ວນສອງ. ແລ້ວຕົວນີ້ເຮົາມີ A ເທົ່າກັບອາກຕາງໜຶ່ງສ່ວນສາມ B ເທົ່າອາກຕາງໜຶ່ງສ່ວນສອງ ແລ້ວເຮົາກໍແທນຕົວນີ້ກັບຕົວນີ້ດ້ວຍ A ແລະ B. ແລ້ວຕົວນີ້ເມື່ອເຮົາແທນແລ້ວ ເຮົາຈະໄດ້ A ບວກ B ເທົ່າ P ສ່ວນສີ່. ແລ້ວເຮົາມາໃສ່ຕາງຂອງທັງສອງຟາກ ເຮົາຈະໄດ້ຕາງ A ບວກ B ເທົ່າຕາງ P ສ່ວນສີ່ ຢ່າງນີ້ເນາະ. ແລ້ວຕົວນີ້ເຮົາມາແຍກແກ້ຕາງ A ບວກ B ກ່ອນ. ເຮົາຈະໝາຍເປັນສົມຜົນໜຶ່ງ ແລະ ຕາງ A ບວກ B ມັນຈະເທົ່າກັບ ເຮົາມີຕາງ A ບວກ B ເທົ່າກັບຕາງ A ບວກຕາງ B ສ່ວນໃຫ້ໜຶ່ງ ໜຶ່ງນີ້ມາລົບກັບຕາງ A ຄູນຕາງ B. ເນາະ ຈາກຂໍ້ເມື່ອກີ້ນີ້ນະ ເຮົາໄດ້ຕາງ A ເທົ່າໜຶ່ງສ່ວນສາມ ຕາງ B ເທົ່າໜຶ່ງສ່ວນສອງ ເຮົາຈະແທນເຂົ້າໄປຈະໄດ້ໜຶ່ງສ່ວນສາມບວກໜຶ່ງສ່ວນສອງ ສ່ວນໃຫ້ໜຶ່ງລົບໜຶ່ງສ່ວນສາມຄູນໜຶ່ງສ່ວນສອງ ຈະເທົ່າກັບສອງບວກສາມສ່ວນຫົກ ສ່ວນໃຫ້ຫົກລົບໜຶ່ງສ່ວນຫົກ ສອງຄູນສາມຈະເປັນຫົກ ແລ້ວມາຂຶ້ນຜູ້ຮ່ວມ ຫົກມາຄູນໜຶ່ງໄດ້ຫົກ ໜຶ່ງຄູນໜຶ່ງເປັນໜຶ່ງ ຫົກລົບໜຶ່ງເປັນຫ້າ ເປັນຫົກລົບໜຶ່ງນີ້ນະ ມັນຈະເທົ່າກັບຫ້າສ່ວນຫົກ ສ່ວນໃຫ້ຫ້າສ່ວນຫົກ ມັນຈະເທົ່າກັບໜຶ່ງ ຕາງ A ບວກ B ມັນຈະເທົ່າກັບໜຶ່ງ. ເປັນສົມຜົນສອງ. ຕາງ A ບວກ B ມັນເທົ່າກັບໜຶ່ງນະ ແລ້ວເຮົາມີຕາງ P ສ່ວນສີ່ເທົ່າກັບຊິນ P ສ່ວນສີ່ ສ່ວນໃຫ້ໂກສ P ສ່ວນສີ່ ມັນຈະເທົ່າກັບຮາກຂັ້ນສອງສອງສ່ວນສອງ ສ່ວນໃຫ້ຮາກຂັ້ນສອງສອງສ່ວນສອງ ເທົ່າກັບໜຶ່ງ ໝາຍເປັນສົມຜົນສາມເນາະ. ເອົາສອງກັບສາມແທນໃສ່ໜຶ່ງເນາະ ເອົາສົມຜົນສອງ ແລະ ສາມນີ້ແທນໃສ່ໜຶ່ງ. ໄດ້ ຕັ້ງ A ນີ້ ຖານ A ບວກ B ເທົ່າ ທາງ B ສ່ວນ C ນີ້ມັນເປັນໜຶ່ງເທົ່າກັບໜຶ່ງ ເຊິ່ງມັນຖືກຕ້ອງຮະ. ເພາະສະນັ້ນແລ້ວ ເມື່ອເຮົາເອົາອັນຕ່າງອອກ ເຮົາຈະໄດ້ A ບວກ B ນີ້ເທົ່າກັບ B ສ່ວນ C. ແລ້ວເມື່ອເຮົາວາງ ເມື່ອກີ້ນີ້ເຮົາວາງກໍຄື A ນີ້ເທົ່າອາກຕາງໜຶ່ງສ່ວນສາມ B ເທົ່າອາກຕາງໜຶ່ງສ່ວນສອງ. ດັ່ງນັ້ນ ເຮົາຈະໄດ້ອາກຕາງໜຶ່ງສ່ວນສາມບວກອາກຕາງໜຶ່ງສ່ວນສອງເທົ່າ B ສ່ວນ C.